ເຂົາໃຊ້ໃນຍາມເຂົາເຮັດລະ ນ້ຳລິນມາຈາກປ່າ. ລູກປືນໃຫຍ່ເນາະ ທີ່ມັນປອດໄພແລ້ວນີ້ ເພິ່ນເຮັດອັນດອນຕີຜາ. ຄັບ ທັກທາຍສະບາຍດີຍາມເຊົ້າ FC ທຸກຄົນ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານມະນາຍ ເມືອງເຊໂປນ ແຂວງສະຫວັນນະເຂດນະ. ມື້ຄືນນີ້ເຮົານອນຢູ່ນີ້ເນາະ ຄ່ຳໃສນອນຫັ້ນ ເຂດຊາຍແດນເນາະ ຊາຍແດນນັ້ນທາງຫວຽດນາມພີ່ນ້ອງເນາະ. ເຂດນີ້ອາກາດໜາວເຢັນຍາມເຊົ້າໆ ນີ້ ບໍ່ເຫັນແສງຕາເວັນເລີຍເນາະ. ທາງພາກທາງຕາເວັນອອກນີ້ຈະເປັນສວນກາເຟເຂົາເຈົ້າເນາະ ສວນໂກຍ ເລບຕາມພູເຂົາເນາະ ເລບຕາມພູເຂົາພີ່ນ້ອງ. ທຳມະຊາດບັນຍາກາດເຂດນີ້ໜາວເຢັນ ຍາມເຊົ້ານີ້ເບິ່ງໃນໂທລະສັບນີ້ 13 ອົງສາທຸກຄົນ ໜາວເຢັນອີ່ຫຼີເນາະ. ມາແຕ່ພຸ້ນແຫຼະ ແວ່ບ້ານດົງ ທາງແວ່ຕາດສະແລນເນາະ ພຸ້ນແຫຼະພີ່ນ້ອງ. ມາຮອດພີ້ກໍ 70-80 ກິໂລນີ້ເນາະ ປະມານນັ້ນແຫຼະ ໄດ້ຊ່ຳນັ້ນແຫຼະພີ່ນ້ອງ. ເປັນໝູ່ບ້ານທີ່ໄດ້ໄຟຟ້າແລ້ວເນາະ ແຕ່ສັນຍານໂທລະສັບໄດ້ແຕ່ຫຼັກ 9 ສັນຍານອິນເຕີເນັດເນາະ ຫຼັກ 5 ຫຼັກ 7 ບໍ່ໄດ້ພີ່ນ້ອງ. ຊົມບັນຍາກາດພາຍໃນບ້ານເຂົາເຈົ້າເນາະ ໃນຍາມເຊົ້າໆ ຕື່ນມາເນາະ ອາກາດເຢັນ. ບ້ານສວນ ໜາວເຢັນເນາະບ້ານເຮົາ. ນີ້ມາເຫັນກັບສິ່ງທີ່ນັ້ນກໍແປກຫູແປກຕາພີ່ນ້ອງ ຫາກເຄີຍເຫັນເດ້ນີ້. ໝົດໝູ່ບ້ານນີ້ເຂົ້າມາຊັກເຄື່ອງ ລ້າງພວກຜັກລ້າງຫຍ້າຢູ່ໃນນີ້ເນາະ ແຊວໆ ຢູ່ທຸກຄົນ. ກໍບໍ່ຮູ້ວ່າເປັນນ້ຳຫຍັງ ຫາກກໍເຄີຍເຫັນເນາະ. ບ້ານນີ້ເຂົາເຮັດອັນນີ້ເນາະ ແຊວໆ ຢູ່ ເຂົາລ້າງຜັກລ້າງຫຍ້າເນາະ. ມາເຊີນານີ້ເນາະ ບາງເລື່ອງນີ້ບັກຫຼາຍໆ ນະພີ່ນ້ອງ. ເຈົ້າເດັກນ້ອຍແລ່ນຫຼິ້ນແຊວໆ ເນາະ. ບ້ານນີ້ສະອາດງາມຕາເດ້ ສັງເກດເບິ່ງເຂົາປັດແຕ່ລະບ່ອນແຕ່ລະບ່ອນເນາະ ຈະເປັນເດີ່ນບ້ານເຂົາເຈົ້າ ສະອາດສະອ້າງເນາະ ເອົາໄວ້ຕາກເຂົ້າໄຮ່ ຫຼືວ່າອັນໃນຊົນນະບົດເຂດນີ້ເຂົາເຈົ້າມີແຕ່ເຮັດໄຮ່ພີ່ນ້ອງ ມັນເປັນໂນນພູເນາະ ເປັນໂນນພູເຂົາເດ້ທຸກຄົນ ດັ່ງທີ່ທ່ານຜູ້ຊົມເຫັນເນາະ. ບາງຫຼັງກໍມີເປັນອັນເຮືອນກໍ່ແລ້ວພີ່ນ້ອງ. ເຈົ້າມາລ້າງຜັກ ເຮັດແນວຢູ່ແນວກິນມານີ້ພີ່ນ້ອງເອີຍເນາະ ຊັກເຄື່ອງ ຜ້າຊັກແພ ນຳມາແຕ່ເຊີເລີນີ້ ມາແຕ່ດົງພຸ້ນບໍ່ ແຕ່ພູພຸ້ນ ໂນນພູພຸ້ນ. ພີ່ນ້ອງ ນຳມາຈາກປ່າ ຈາກທຳມະຊາດເນາະ. ແນວຄົບແນວກິນກະຜັກກູດ ໂອ້ ເກັບໄດ້ແຕ່ເຊົ້າແທ້ເນາະ ຄືເກັບມາແຕ່ວານນີ້ບໍ່? ນີ້ຜັກກູດນະ ເຂົາລ້າງຜັກກາດ ເຈົ້າຊັກເຄື່ອງໄປສະບາຍ ນ້ຳລິນມາແຕ່ພູເຂົາເນາະ. ໝົດບ້ານແລ້ວເຂົາໃຊ້ນີ້ເນາະ. ໂອ້ ຫາກະເຫັນໃນບ້ານນີ້ເດ້ທ່ານຜູ້ຊົມ. ອັນນີ້ອັນສ້າງຈາກບ້ານເອງບໍ່ ຫຼືວ່າອັນນີ້ນະນີ້ ເພິ່ນກໍ່ນີ້ ຫຼືໂຄງການບໍ່? ໂຄງການນະ. ມັນຫຼາຍຟ້າຫຼາຍປີແລ້ວ ມັນເພແລ້ວ ໄດ້ຕໍ່ທໍ່ແບບນີ້ເລີຍບາດນີ້. ໂອ້ເນາະ ຫຼາຍຟ້າຫຼາຍປີມັນກໍມີການເພພັງ. ກ່ອນອື່ນຖາມ ໂຄງການມາແຕ່ຫວຽດນາມເນາະ ເພິ່ນຊ່ອຍເຫຼືອ. ອາກາດໜາວເຢັນພີ່ນ້ອງເອີຍ. ໂອ້ ເບກາເຟບໍ່ນີ້ແມ່ນບໍ່? ເບເດ້ ເບກາເຟເຂົາເຈົ້າກາໄວ້ປູກເດ້ທຸກຄົນ. ບ້ານນີ້ອາກາດໜາວເຢັນເນາະ ເໝາະກັບການປູກກາເຟ ປູກເຂົ້າແລ້ວມັນບໍ່ ເວລາຝົນຕົກນ້ຳບໍ່ຢາກອັ່ງເນາະ. ມັນເປັນຮ່ອມພູເຂົາ ເຮັດໃຫ້ບໍ່ຄ່ອຍໄດ້ຮັບຜົນດີນະ. ມີແຕ່ກາເຟ ຫຼືວ່າມັນຕົ້ນ. ລົດກໍສ່ວນຫຼາຍມີແຕ່ໃຊ້ລົດຫວຽດນາມເດ້. ເງິນກະໃຊ້ເງິນຫວຽດນາມໝົດ ເງິນດົງແຖວນີ້ພີ່ນ້ອງເນາະ ໃຊ້ເງິນຫວຽດນາມເດ້. ເປັນໝູ່ບ້ານທີ່ໃຫຍ່ເຕີບເດ້ ບ້ານນີ້ໄດ້ໄຟຟ້າແລ້ວພີ່ນ້ອງ. ສັນຍານໂທລະສັບ ອິນເຕີເນັດກໍໄດ້ ແຕ່ສັນຍານຫຼັກເກົ່າເນາະ. ນີ້ໃນບ້ານເຂົາເຈົ້າມີຮອດຫີນພຸ້ນ ແບບທຳມະຊາດ. ມັນຢູ່ໃນນີ້ແຕ່ເກົ່າບໍ່ ຫີນນີ້ນະ? ມີທຳມະຊາດເດ້ພີ່ນ້ອງເນາະ. ລູກປືນເອົາມາແຕ່ປ່າພຸ້ນບໍ່ນີ້? ຮູ້ບໍ່? ນີ້ພີ່ນ້ອງເນາະ ຂ້າພະເຈົ້ານີ້ ຊ່ວງນັ້ນບໍ່ໄດ້ພັກງານເນາະ ຊ່ວງບໍ່ໄດ້ພັກງານນະ ທຳງານເກັບກູ້ລະເບີດນີ້ເນາະ. ອັນນີ້ກໍຊ່ວງພັກງານ ຊ່ວງພັກງານມານະ. ອັນນີ້ຈະເປັນລູກປືນໃຫຍ່ເນາະ ລູກປືນໃຫຍ່ພີ່ນ້ອງ. ລູກປືນໃຫຍ່ເນາະ ທີ່ມັນປອດໄພແລ້ວ. ອັນນີ້ເພິ່ນເຮັດອັນດອນຕີຜາຕີຫຍັງໃສ່ເນາະ ເນາະ ຜະລິດຈາກປະເທດອາເມລິກາເດ້ພີ່ນ້ອງ ທຳລາຍເປົ້າໝາຍທົ່ວໄປເນາະ ບັນຈຸດິນລະເບີດແຮງສູງພີ່ນ້ອງເນາະ. ລູກປືນໃຫຍ່ 85 ມມ ເດ້ພີ່ນ້ອງເນາະ ເປັນລະເບີດເປົ້າແລ້ວນີ້ ເຂົາເຈົ້າຜິງໄຟຢູ່ພີ່ນ້ອງ. ອາກາດໜາວເຢັນ 13 ອົງສາເນາະ ຢູ່ນີ້ເນາະ ເຢັນໄດ໋ຍາມເຊົ້ານີ້. ຖ້າວ່າທຳລາຍລ້າງນະ ໂອ້ ພີ່ນ້ອງ ຢູ່ລັດສະໝີເນາະ ບໍ່ມີສິ່ງກັບບັງນີ້ 300 ແມັດພຸ້ນໃດ໋ພີ່ນ້ອງເນາະ. ຖ້າມີສິ່ງກັບບັງນີ້ ໂຕນີ້ຈະ 200 ແມັດເນາະ ມີສິ່ງກັບບັງເນາະ. ໄດ້ພີ່ນ້ອງເອີຍ ມັນບັນຈຸດິນລະເບີດແຮງສູງຫຼາຍເນາະ ເຮັດໃຫ້ການທຳລາຍລ້າງເນາະ ຍິງໂດຍປືນໃຫຍ່ ເປັນເສດສົງຄາມແຕ່ກີ້ເນາະ ສະໄໝພຸ້ນແຫຼະ ສົງຄາມໂລກຄັ້ງທີໜຶ່ງ. ນີ້ຈະເປັນສວນຜັກເຂົາເຈົ້າ. ໂອ້ ເນາະ ສານດ້ວຍໄມ້ພຸ່ງ ໄມ້ພາງ ໄມ້ໄຜ່ເນາະ ເຮັດຈາກທຳມະຊາດ. ບັນຍາກາດ ເຂົາກໍຫົດພີ່ນ້ອງເອີຍ. ຜັກເຂົາກວ້າງຂະໜາດໃດ ສວນກວ້າງຂະໜາດ. ເຮືອນຊານລ້ານແປເຂົານີ້ປ່ຽນແຕ່ຫຼັງຄາເນາະ ມາເປັນກະເບື້ອງ ຫຼື ສັງກະສີເນາະ ປ່ຽນຈາກກະເບື້ອງເປັນສັງກະສີ. ຜ້າໄໝເຮເນາະ ຜ້າໄໝເຮທຸກຄົນ ຈະໃຊ້ງານໄດ້ຢູ່ປະມານ 3 ປີນະ. ກາເຟເຂົາເຈົ້ານີ້ ຢູ່ບ້ານກະມີໄດ໋ ເພິ່ນກຳລັງດົກເນາະ. ຢູ່ບ້ານກະກຳລັງດົກໆນີ້ເນາະ ຢູ່ພາຍໃນບ້ານເລີຍນະ. ພີ່ນ້ອງ ມີນ້ຳລິນເນາະ ຢູ່ບ້ານນີ້ເນາະ ຕໍ່ມາຈາກພູເຂົາແບບນ້ຳປະປາເລີຍນະທ່ານຜູ້ຊົມ ມາເອງເນາະ. ເຂົາເຈົ້າເກີມາຍາມເຊົ້າ ມາເຂົາເອີ້ນວ່າອາຈໍອີ່ຫຍັງນີ້ແຫຼະພີ່ນ້ອງເນາະ ເປັນຊົນເຜົ່າບລູ ເຜົ່າຕຣີເນາະ ຊົນນະບົດ. ເບິ່ງການນຸ່ງຖືກໍຮູ້ແລ້ວ ອາກາດນີ້ຈະໜາວເນາະ ເຂດນີ້ເນາະ. ຊຸມເດັກນ້ອຍກໍໃສ່ເສື້ອກັນໜາວມາເດ້ພີ່ນ້ອງ ຊັ້ນບໍ່ລອດເນາະ ອາກາດໜາວເຢັນ. ຫາ ເຈີອີກແລ້ວພີ່ນ້ອງ ລູກປືນໃຫຍ່ເນາະ 85 ມມ ພີ່ນ້ອງ. ປະເທດຜະລິດ ປະເທດອາເມລິກາເນາະ ປະເທດຜະລິດ ປະເທດອາເມລິກາເດ້ພີ່ນ້ອງເນາະ. ບັນຈຸດິນລະເບີດແຮງສູງນີ້ ທຳລາຍເປົ້າໝາຍທົ່ວໄປເນາະ ການທຳລາຍລ້າງເຜົາຜານ ມັນຕື່ມລົງມານີ້ ລະດັບ 100 ແມັດພີ່ນ້ອງເນາະ ບຶ້ມນີ້ເນາະ 100 ແມັດ ຫຼື 50 ແມັດນີ້ເນາະ ຢູ່ນະ ໃນຂອບເຂດມັນນີ້ເນາະ ຈະເຮັດໃຫ້ເວລາມັນແຕກນີ້ ຖ້າບໍ່ຕາຍກໍຖືວ່າຫູໜວກຕາບອດພຸ້ນເດ້ພີ່ນ້ອງ. ການທຳລາຍເນາະ ຕຳຫົວແຕກເລີຍພີ່ນ້ອງ. ທຳລາຍເປົ້າໝາຍທົ່ວໄປເນາະ. ຍັງມີເຫັນຢູ່ພີ່ນ້ອງ. ອັນນີ້ມັນເປັນລະເບີດເປົ່າແລ້ວພີ່ນ້ອງ. ເພິ່ນຕີໄວ້ຕີພາຕີຫຍັງເນາະ ຕີມີດຕະກີ້ ສອງຫຼັງຄາເຮືອນແລ້ວ ທີ່ເຮົາເຫັນໃນລູກປືນນີ້ເນາະ. ເຂົານຳໃຊ້ມາເປັນປະໂຫຍດໄດ້ໃນປາງສົງຄາມເນາະ. ຖ້າວ່າມັນບໍ່ທັນໄດ້ແຕກນີ້ ໂອ້ ອັນຕະລາຍພີ່ນ້ອງເນາະ. ການທຳລາຍຄືເວົ້າແຫຼະ ຖ້າຜູ້ໃດຮູ້ກະບອກຕໍ່ໆກັນໄປ ມີສະຕິລະມັດລະວັງເນາະ. ຖ້າໄປຮູ້ກໍມັນເປົ່າໄປນີ້ກໍນຳມາໃຊ້ປະໂຫຍດໄດ້ພີ່ນ້ອງ. ໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ຢູ່ໄກເນາະ ຈາກຕົວເມືອງ. ຜູ້ຄົນບໍ່ຄ່ອຍໄດ້ເຂົ້າມາ ແຕ່ວ່າຫົນທາງມາຮອດໄດ໋ທຸກຄົນ. ຍາມລະດູແລ້ງນີ້ທາງສະບາຍເນາະ. ຍາມລະດູຝົນແຫຼະ ເວລາຝົນຕົກເນາະ ມັນຈະເຂົ້າມາບໍ່ໄດ້ ເພາະວ່າຫ້ວຍຫຼາຍ ສາຍຫ້ວຍ ສາຍນ້ຳ ແມ່ນ້ຳຫຼາຍເນາະ. ກອງນີ້ເຂົາໃຊ້ໃນຍາມເຂົາເຮັດລະປືບ ຫຼືວ່າງານບຸນອີ່ຫຍັງຕ່າງໆເນາະ ເທດສະການ ເຂົາຈະໃຊ້ກອງພີ່ນ້ອງຕີເນາະ. ແຕ່ກໍຍັງບໍ່ເຄີຍເຫັນ ເຫັນແຕ່ໃນຊ່ອງອັນທ່ານ ຜອ ສີຫອມ ອີ່ຫຍັງຕ່າງໆເນາະ. ໄປພີ່ນ້ອງເອີຍເນາະ. ຕອນເຊົ້າເຂົາເຈົ້າໄປຊັກເຄື່ອງເນາະ ວຽກຜູ້ຍິງເຂົາເຈົ້ານະ ແຊວໆໄປພີ່ນ້ອງນະ. ບັນຊວນ ໂອ້ຍ ຕົກເດີຜູ້ສາວເອີຍ ກະມ່ວນອໍ. ຢາກເຫັນສອງແຫ່ງໝົດບ້ານພີ່ນ້ອງເນາະ. ນ້ຳລິນມາຈາກປ່າ ເຂົາເຈົ້າມາຊັກຜ້າຊັກເຄື່ອງ ຫຼືວ່າເອົານ້ຳມາກິນເນາະ ຊ່ວຍນາໃນຍາມເຊົ້າໆ. ບັນຍາກາດ ອາກາດໜາວເຢັນເດ້ທຸກຄົນເນາະ. ໂອ້ຍ ໂຕ ໝົດບ້ານແລ້ວໃສ່ນ້ຳເນາະ. ອາກາດໜາວເລີຍ. ຜູ້ສາວກຳລັງລ້າງໜ້າພີ່ນ້ອງເນາະ. ທາງຕາເວັນອອກນີ້ຈະເປັນເຕັມໄປດ້ວຍພູເຂົາເດ້ ບ້ານເຂົາເຈົ້ານີ້ເນາະ. ອາກາດໜາວເຢັນທຸກຄົນ. ດັ່ງທີ່ທ່ານເຫັນນີ້ເນາະ ນ້ຳອັ່ງນີ້ ດອນນ້ຳອັ່ງນີ້ເປັນອັນຂຸມລະເບີດເປົ່າສະໄໝສົງຄາມພີ່ນ້ອງເນາະ. ແຕ່ກີ້ຄືຊິເລິກຂະໜາດນີ້ເນາະ. ເຂົາເຈົ້າກໍເອົາເຄື່ອງມາປະໄວ້ໃນໄມ້ ເສດໄມ້ຕະກີ້ເນາະ ເຕັມຢູ່ພີ່ນ້ອງ. ລະເບີດໜ່ວຍໜຶ່ງສາມາດເຮັດເປັນໜອງສະໄດ້. ຄືຊິໜາວແຮງເນາະຜູ້ສາວ. ເພິ່ນກຳລັງຈະມາຊວນຫາຜູ້ສາວເນາະ. ບ້ານນີ້ກໍມີສາວຫຼາຍເລີຍພີ່ນ້ອງ ເຫັນສອງສາມສີ່ຄົນແລ້ວ. ຄືເລີນັ້ນໄດ້ຫອຍ ເຂົາເອີ້ນໄດ້ເລີຫອຍພາສາເຈົ້ານະ. ເອີ້ນໄດ້ເລີ ເອີ້ນໄດ້ເລີຜູ້ສາວ ກະມົນອໍ ເອີ້ນໄດ້ເລີຫອຍນະ. ມີໄດ້ນາຍແປພາສາ ມື້ນີ້ຂະມັງແລ້ວພີ່ນ້ອງ. ນີ້ເຊີເລີຜູ້ສາວເພິ່ນເຈົ້ານະ ນີ້ເຊີເລີ ພຸ້ນບໍ່? ຮະ ໂອ້ ເປັນເລີເດ້ ຍິ້ມຫວານຂະໜາດໃດ ກະມົນອໍ. ບັນຍາກາດໃນຍາມເຊົ້າເນາະທ່ານຜູ້ຊົມ ທີ່ທ່ານເຫັນ ບ້ານນີ້ນະ ເຂົາເຈົ້າຈະມາໃຊ້ນ້ຳຢູ່ ມີຢູ່ສອງແຫ່ງເນາະ ນ້ຳຕໍ່ມາຈາກອັນພູເຂົານະພີ່ນ້ອງ. ໃນບັນຍາກາດເຊົ້າໆ ຫຼືວ່າຍາມຄ່ຳເນາະ ຫຼືຍາມມີໂອກາດວ່າງ ເຂົາເຈົ້າຈະ ມາໃສ່ນ້ຳອັນນີ້ເນາະ ບໍ່ວ່າຊິຊ່ວຍໜ້າລ້າງຕາເນາະ ຫຼືວ່າອາບນ້ຳ ອາບໃນໃນຍາມຄ່ຳໆ ອາກາດໜາວເຢັນຂະໜາດ ພີ່ນ້ອງເອີຍ ດັ່ງທີ່ທ່ານເຫັນເນາະ ຟ້າຈົນແລຈົນຄ່ຳນະ. ເອາະແລ້ວ ຊື່ນີ້ເລີຍເຈົ້າ ບໍ່ ຊື່ນີ້ເລີຍນະ ນາງລີ. ໂອ້ ເຂີນຜູ້ບ່າວ ຜູ້ບ່າວມາຫາ ໄປແລ້ວພີ່ນ້ອງ ຜູ້ສາວກໍໄດ້ ຈັ່ງໜາວແຮງ ເພິ່ນຄືຊິທາງນັ້ນແຫຼະ ເຫີນແລ້ວເນາະ. ບ້ານນີ້ກໍຍັງໃຊ້ວິຖີດັ້ງເດີມຕຳເຂົ້າຢູ່ໃດ໋ທຸກຄົນເນາະ. ຊ່ຳນີ້ເຂົ້າຕຳແລ້ວແລ້ວພີ່ນ້ອງເອີຍ 7 ໂມງປາຍຊ່ຳນີ້ເນາະ. ອາກາດໜາວເຢັນແບບນີ້ ເຂົາຍັງຕຳແຕ່ເຊົ້າເດ້ທຸກຄົນເດ້. ຕາມທີ່ທ່ານເຫັນເນາະ ເຮືອນເຂົາເຈົ້າມີແຕ່ລົດອັນມາແຕ່ປະເທດຫວຽດນາມ ເງິນເຂົາໃຊ້ນີ້ຍັງໃຊ້ເງິນດົງເງິນຫຍັງປະເນາະ ໄດ້ທ່ານຜູ້ຊົມເນາະ. ຖ້າຢາກມາສຳຜັດໃນໝູ່ບ້ານນີ້ເນາະ ຖ້າຢາກມາສຳຜັດນະພີ່ນ້ອງ ມາໄດ້ລະດູແລ້ງ ຈະສະດວກສະບາຍເນາະ ມາເບິ່ງມາຊົມເນາະ. ແຕ່ໝົດໝູ່ບ້ານກັບບ້ານນີ້ແຫຼະ ຍັງເປັນດັ້ງເດີມຂະໜາດພີ່ນ້ອງເອີຍ ຄຸໝົດແລ້ວເນາະ ແຕ່ຍັງມີຄົນຢູ່ເຈົ້າຂຶ້ນໄປເນາະ. ໝູ່ບ້ານແຫ່ງນີ້ເນາະ ບາງເຮືອນກໍຍັງບໍ່ໄດ້ໄຟຟ້າຢູ່ພີ່ນ້ອງເນາະ. ບາງເຮືອນກໍໄດ້ເດ້ ບາງເທື່ອກໍຕໍ່ມາຈາກພີ່ນ້ອງເນາະ. ໂອ້ ເຈົ້ານັ້ນກໍໄປໄຮ່ແຫຼະ ເຮັດນາແຊງບໍ່ບ້ານເຮົານີ້? ດຳຄືກັນ. ດຳເອົາບໍ່? ບໍ່ໄດ້ຫວ່ານບໍ່? ນາແຊງໃດ໋. ມີໂຫ ເອົາ ນັບແລ້ວນາປີແລ້ວກໍນາແຊງ ຕາດັງ ລາວມີຮູ້ຈັກຢູ່ເນາະພີ່ນ້ອງ ມີຮູ້ຈັກ. ໂອ້ ຜູ້ສາວກໍແວບໆ ອໍ ໄດ້ລູກສາວງາມເນາະ ປົບແຫຼະຜູ້ສາວກະ ເຂົ້າແລ້ວພີ່ນ້ອງເອີຍ ລາວມີຮູ້ຈັກພາສາເຮົາເນາະ. ຕະຫຼົກໄປອີກແບບເດ້ພີ່ນ້ອງ. ນີ້ແຫຼະບັນຍາກາດພາຍໃນບ້ານເຂົາເຈົ້າເນາະ ອັນວິຖີຊີວິດເຂົາເຈົ້າກະຄືການເຮັດໄຮ່ເນາະ ເຮັດນາ ເພິ່ນມີຮູ້ ບໍ່ຮອດບໍ່ຮູ້ຈັກວ່າເຮັດນາເປັນແນວໃດພີ່ນ້ອງ. ເຂົາເຈົ້າບໍ່ເຄີຍເຮັດເນາະ ດັ່ງທີ່ທ່ານເຄີຍເຫັນນັ້ນແຫຼະພີ່ນ້ອງເອີຍ. ອັນນີ້ເປັນອັນວິຖີຊີວິດເຂົາເຈົ້າເນາະ ຜູ້ຍິງເຂົາເຈົ້າຈະມາເອົານ້ຳຢູ່ນີ້ພີ່ນ້ອງ ເມືອໃຊ້ເມືອດື່ມກິນເນາະ ກະຕຸກນີ້ໄດ້ປະໂຫຍດທ່ານຜູ້ຊົມ. ມັນມີຄວາມທົນທານໃນກະຕຸກນ້ຳມັນເຄື່ອງ ຫຼືວ່າຕຸກລີນເນາະ ເຮົາເອີ້ນເນາະ ເຂົາເຈົ້າຈະມາລ້າງຜັດໃຫ້ມັນສະອາດ. ນີ້ແຫຼະພີ່ນ້ອງ ມາລ້າງໜ້າໃນຍາມເຊົ້າ ຫຼື ມື້ແລງເນາະ ອາບນ້ຳພ້ອມ. ບາງພີ່ນ້ອງກໍມາຊັກເຄື່ອງ ລ້າງຖ້ວຍ ລ້າງໂບ່ງໃນນີ້ເນາະ. ບໍ່ອາບນ້ຳນຳບໍ່ຜູ້ສາວນີ້ເນາະ? ເຮົາແຫຼະ ອາກາດເຢັນ ສູດນ້ຳກໍອຸ້ຍແຫຼະ ສູດຜູ້ບ່າວແຄ່ນັ້ນເນາະ ສູດຜູ້ບ່າວແລ້ວອຸ່ນ. ເວລາມີຕ່າງບ້ານ ຫຼືວ່າພີ່ນ້ອງທີ່ຕ່າງບ້ານມານະ ເດັກນ້ອຍເຂົາເຈົ້າຈະແຫ່ກັນມາເບິ່ງຫຼາຍຄົນພີ່ນ້ອງ ນີ້ເນາະ ເຕັມເລີຍ ທີ່ຊຸມເຮົາທີມງານລົງມາຖ່າຍທຳວິຖີຊີວິດເນາະ. ຜູ້ເລີຢາກເບິ່ງກະເບິ່ງ ຜູ້ເລີບໍ່ຢາກເບິ່ງກະແລ້ວແຕ່ນະພີ່ນ້ອງເອີຍ. ມ່ວນໄປອີກແບບກັບບັນຍາກາດໃນຍາມເຊົ້າໆ ອາກາດໜາວເຢັນເນາະ. ໃນແຕ່ລະເຮືອນແຕ່ລະບ້ານເນາະ ເຂົາເຈົ້າມາເອົານ້ຳກິນ ຫຼືວ່ານ້ຳໃຊ້ຢູ່ໃນນີ້ເນາະ ທຸກໆບ່ອນພີ່ນ້ອງ. ສ່ວນຫຼາຍກໍຫຼັກໆຈະເປັນຜູ້ຍິງເຂົາເຈົ້າເນາະ ຫາບມາກິນເນາະ. ບັນຍາກາດໃນຍາມເຊົ້າໆນະ ເຈົ້າບໍ່ເຫັນດວງຕາເວັນເນາະ ບໍ່ເຫັນດວງຕາເວັນໄດ໋ພີ່ນ້ອງ ແນ່ເນາະ. ເປັນວິຖີ ຫຼືວ່າການດຳລົງຊີວິດຂອງເຂົາເຈົ້າເນາະ ໃນຍາມ ໃນໝູ່ບ້ານແຫ່ງນີ້ ການດຳລົງຊີວິດເຂົາເຈົ້າ ຄືດັ່ງທີ່ທ່ານເຫັນເນາະ. ອາກາດໜາວເຢັນ ເດັກນ້ອຍກໍຫຼາຍຂະໜາດ ພີ່ນ້ອງເອີຍເນາະ. ຍາມເຊົ້າໆນີ້ ບໍ່ຮູ້ວ່າເຂົາເຂົ້າໂຮງຮຽນທາງໃດນະ ຍ່າງໄປຍ່າງມານີ້ຍັງບໍ່ເຫັນໂຮງຮຽນຢູ່ເນາະ. ມີນ້ຳ ຍ່ອມມີພືດພັນນານາຊະນິດເນາະ ເກີດຂຶ້ນແມ້ແຕ່ຢູ່ພາຍໃນບ້ານພີ່ນ້ອງ ນີ້ເນາະ. ນ້ຳຈາກເຂົາເຈົ້າໄປໂຕ່ງນີ້ເນາະ ນ້ຳຈາກເຂົາເຈົ້າໄປໂຕ່ງເອົານີ້ນະ ນ້ຳລິນນີ້ໄຫຼລົງມາເນາະ ເຮັດໃຫ້ເກີດພືດຫຍ້ານານາພັນຂຶ້ນມາ ຫຼາຍໝ່ອງຫຼາຍບ່ອນນີ້ເນາະ. ໄດ້ພີ່ນ້ອງເອີຍ ເຮືອນຊານລ້ານແປກໍຫຼັກໆກໍຄືເຮືອນໄມ້ເນາະ ເຮືອນໄມ້ ແອ້ມດ້ວຍຜ້າໄມ້ເຮ ແອ້ມດ້ວຍຜ້າໄມ້ເຮ. ພື້ນເຂົາເຈົ້ານີ້ ເຂົາເຈົ້າຈະເອົາໄວ້ໃນຕາລ່າງເດ້ ເຂດນີ້ເນາະ ເກືອບວ່າຄູ່ຫຼັງຄາ ຢ້ານຝົນຕົກຮຳ ມີແມ່ນແນວອື່ນດອກ. ນີ້ນ້ຳລິນນະພີ່ນ້ອງ ມາແລ້ວນີ້ເນາະ ວຸຍໆໆ ນ້ຳມາຈາກພູເຂົາເນາະ ຈະໄຫຼຕະຫຼອດ 24 ຊົ່ວໂມງ ໄຫຼອອກຕະຫຼອດ. ຖ້າມັນຂາດຍາມໃດ ມັນກໍຈະບົກແຫ້ງທັນທີ ເພາະວ່າດິນເຂດນີ້ນະ ດິນເຂດແຖວນີ້ຈະປູກໄດ້ແຕ່ ປູກພືດພັນໄດ້ແຕ່ກາເຟ ຫຼືວ່າກ້ວຍ ມັນຕົ້ນອີ່ຫຍັງຕ່າງໆເນາະ. ມັນເປັນດິນເຂັ້ມ ຫຼືແນວໃດພີ່ນ້ອງ ເຂັ້ມກໍເຂັ້ມງາມເນາະ ເຮັດໃຫ້ພາບບັນຍາກາດໃນໝູ່ບ້ານນີ້ເຢັນ ເພາະວ່າມັນຕິດກັບຊາຍແດນຫວຽດນາມເນາະ. ຊົນທາງຕາເວັນອອກ ທາງປ່າກາເຟນີ້ ບໍ່ພໍກິໂລກໍຮອດປະເທດຫວຽດນາມແລ້ວ. ໄດ້ທຸກຄົນເດີເນາະ ທີ່ບ້ານມະນາຍນີ້ ອາກາດຈະໜາວເລີຍ ຍາມມື້ເຊົ້າ 13 ອົງສາພີ່ນ້ອງເນາະ.